ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ ແລະ ເປັນອີກວັນໜຶ່ງທີ່ເຮົາຢູ່ໃນປ່າກັນເນາະ. ມື້ນີ້ເປັນວັນສຸດທ້າຍທຸກຄົນ, ຕອນນີ້ເຮົາຈະອຳລາພາກຈາກ ຈາກຖິ່ນທີ່ເຮົາເຄີຍຢູ່ນີ້ເປັນເວລາຈັກວັນວະ? 2 ວັນ 2 ຄືນ 2 ວັນເນາະ. ຕອນນີ້ເຮົາຕຽມຂອງກັນຈະກັບບ້ານ. ບໍ່ໄດ້ກັບເທື່ອ, ຕອນນີ້ເຮົາຈະອອກໄປພຸ້ນເນາະ, ຈະອອກໄປອັນໄຮ່ຊາວບ້ານພຸ້ນນະ, ແລ້ວກໍຈະໄປເຮັດອາຫານກິນອີກ. ເບິ່ງແມ ນ້ຳໜອງ. ມື້ຄືນນີ້ຕອນເຊົ້າໆນີ້ຝົນຕົກແຮງເນາະ, ກັບບໍ່ໄດ້. ຕອນນີ້ 9 ໂມງ, ຄືທີແລກກຽມຕົວໄວ້ວ່າຊິກັບຕອນ 6 ໂມງເຊົ້າເນາະ, ແຕ່ວ່າກັບບໍ່ໄດ້. ເບິ່ງແມ ນ້ຳ ນີ້ແຫຼະພີ່ນ້ອງ, ຊ່ວງໜ້າຝົນແບບນີ້ມັນຄ່ອນຂ້າງລຳບາກເລີຍທີດຽວ, ຄ່ອນຂ້າງລຳບາກ. ໃນຕອນນີ້ກໍຝົນມາອີກລະ, ຝົນຕົກອີກລະ. ໄອ້ຄູຝົນຕົກ. ນີ້ທີມງານເຮົາ ເຄື່ອງເອົາປະໄວ້ພີ້ປຽກໝົດນະ. ສາມຄົນໄປກ່ອນລະ, ສາມຄົນເຂົາໄປຕັ້ງແຕ່ປະມານ 3 ໂມງ 4 ໂມງເຊົ້າ ໄປເລາະປ່າພ້ອມເນາະ, ກໍຈະໄປລໍຢູ່ໄຮ່ຊາວບ້ານ. ເປັນຈັ່ງໃດເອ້ຍຄູ? ຝົນເລີຍ ດຽວນີ້ກໍຝົນມາອີກລະ. ດຽວອ້າຍເຮັດ ນີ້ແຫຼະທຸກຄົນ ກັນມານອນຢູ່ປ່ານີ້ ອະໂລໂລໂລ ຝົນໃສ່ ຝົນໃສ່ຈົນບໍ່ຢາກກັບເລີຍ. ດີທີ່ເຮົາເອົາແພປູໂຕນີ້ມາ ບໍ່ແມ່ນນີ້ ໂອ້ ນອນບໍ່ໄດ້ເນາະ ມັນປຽກໝົດນະພີ່ນ້ອງເອີຍ. ຄືເວລາຊິໄປນອນ ຊິເອົາເຕັນໄປກາງນອນຢູ່ປ່າເນາະ ໃຫ້ແນະນຳເຮັດກະທ່ອມໄວ້ກ່ອນ ແລ້ວກໍຈຶ່ງເອົາໂຕນີ້ໄປໃສ່ຕາມຫຼັງເນາະ. ຖ້າຊິເຮົາຊິອາໄສໂຕນີ້ບໍ່ໄດ້ເນາະ ນ້ຳມັນຈະຊຶມເຂົ້າໄປຂ້າງໃນນະ. ໂອ້ ນີ້ບໍ່ນຸ່ງຕິ? ບໍ່ ອ້າວ ບໍ່ນຸ່ງແລ້ວຊິນຸ່ງຫຍັງໄປ? ໃສ່ນີ້ ຮະ? ໃສ່ຕົວນີ້ເລີຍ. ໂອ້ ອັນນີ້ທາງໃດວະບຸ? ນຸ່ງໃສ່ ອັນນີ້ບໍ່? ເອົາເລືອກອັນນີ້ ນີ້ອັນນີ້ ຕອນນີ້ເຮົາຊິມ້າງອານາຈັກຂອງເຮົາເນາະ ເຮົາໄດ້ອາໄສມັນເປັນເວລາ 2 ວັນ 2 ຄືນ. ຕອນນີ້ກໍໝົດປະໂຫຍດ ໝົດປະໂຫຍດລະ ເຮົາຈະເອົາມ້າງມັນ. ດຶງ ດຶງເອົາຂຶ້ນເລີຍ ນີ້ວິທີມ້າງອານາຈັກເຕັນງ່າຍໆ ແບບນີ້ສະໄຕ ຝົນຮົ່ວ ຝົນຮົ່ວ ປຽກໝົດພີ່ນ້ອງເອີຍ. ດີທີ່ເຮົາເອົາໃບຕອງຕັ້ງ ແລ້ວກໍເອົາແຜ່ນນັ້ນປູ ແລ້ວກໍທັງຫຼັງ ອັນທັງພື້ນທີ່ ມັນຍັງສະບາຍໜ້ອຍໜຶ່ງ ບໍ່ປຽກໝົດ ແຕ່ວ່າມັນຈະຊຶມເຂົ້າໄປຂ້າງໃນຈາກນີ້ນະ ກັນຝົນບໍ່ໄດ້ຄັບ ແຕ່ກັນລົມ ໄດ້ກັນລົມ ກັນຍຸງ ກັນລົມ. ເອົາເຖາະ ເອົາເຖາະ. ເອົາລະທຸກຄົນ ຕອນນີ້ເຮົາຈະເດີນທາງອອກແລ້ວເນາະ. ແມ່ນຫຍັງໄອ້ຄູ່ນັ້ນ? ເບິ່ງ ຕອນນີ້ເຮົາຈະເດີນທາງອອກໄປ ຕ້ອງໃຊ້ເວລາປະມານ 1 ຊົ່ວໂມງກວ່າເນາະ ຂຶ້ນດອຍອີກ ເພາະວ່າຕອນລົງມາຫັ້ນນະ ເຮົາລົງດອຍ ລົງດອຍມາ ລົງເຂົາຫັ້ນນະ ງ່າຍໆ. ມັນມີເບີຢູ່ໃຫ້ດູ ອະໄລ ທີມງານຂອງເຮົາມີປະມານເຈັດຄົນ ແຕ່ວ່າສາມຄົນເຂົາໄປກ່ອນ ໄປແຕ່ເຊົ້າໆ ເພາະວ່າເຂົາຈະໄປສ່ອງດິນພົງອະ ແມ່ນຫຍັງນັ້ນນະ ບ່ອນໂຕຟານໂຕກວາງມັນຍັງມັກມາກິນນ້ຳເນາະ. ນ້ຳໃຫຍ່ພີ່ນ້ອງເອີຍ ນ້ຳໜອງ. ບັນຍາກາດໂຄດໄດ້ເລີຍ. ເອີຍ ຄູລະວັງເດີ ຄູເດີ. ຕາກ້ອງເຮົາໄປກ່ອນລະ. ຕິດຕາມໄປເລື້ອຍໆ ກ່ຽວກັບເລື່ອງລາວຈາກປ່າຂອງພວກເຮົາເນາະ. ຂໍໃຫ້ທຸກຄົນຕິດຕາມຍາວໆໄປ. ຕອນນີ້ເຮົາຫຼັງຈາກທີ່ເຮົາອອກໄປທີ່ທຳສວນທີ່ທຳໄຮ່ຂອງຊາວບ້ານ ແລ້ວກໍເຮົາຈະເຮັດອາຫານກິນນະ ຈະເຮັດອາຫານກິນອີກ. ລະວັງເດີ. ເອີຍຄູ ເປັນຈັ່ງໃດ? ຝົນຕົກ ຝົນຕົກອີກ. ເທົ່າກັບລູກກັບເມຍ. ຝົນຕົກ ຝົນຕົກ. ໄປ ຄ່ອຍໆເດີ. ໂອ້ ຝົນມາອີກແລ້ວພີ່ນ້ອງເອີຍ ລຳບາກ ລຳບາກ. ມັນກໍເປັນຄວາມສຸກໄປອີກແບບໜຶ່ງເນາະ ການຜະຈົນໄພໃນປ່ານະ. ຜູ້ໃດບໍ່ເຄີຍສຳຜັດລອງມາໄດ້ເດີ ຫຼັງຈາກທີ່ໂຄວິດຫາຍກ່ອນເນາະ. ແນະນຳໃຫ້ທຸກຄົນມາສຳຜັດວິຖີຊີວິດບ້ານໆ ຢູ່ປ່າຢູ່ເຂົາຢູ່ທຳມະຊາດແບບນີ້ເນາະ. ເຮົາຈະໄດ້ຮຽນຮູ້ຫຼາຍໆສິ່ງຫຼາຍໆຢ່າງ. ເຮົາອອກຈາກອັນນັ້ນຫຍັງເກາະ ຄອມຟອດໂຊນນະ ອອກຈາກຈຸດທີ່ເຮົາຊິນເຄີຍ ອອກຈາກຈຸດທີ່ເຮົາຄຸ້ນເຄີຍເນາະ ແລ້ວກໍລອງມາຜະຈົນໄພແບບນີ້ເບິ່ງເນາະທຸກຄົນ. ຍິນດີຕ້ອນຮັບ. ອູ້ ບໍ່ໄດ້ຍິນຫຍັງ ຝົນຕົກ. ອັນນີ້ເບິ່ງດູ ໂອ້ ມົວສຸດ ຝົນຕົກໃສ່ຫຼາຍໂພດ. ຕອນນີ້ເຮົາກໍເດີນທາງມາໄດ້ເຄິ່ງທາງແລ້ວເນາະ ຍັງອີກເຄິ່ງທາງທີ່ເຮົາຈະອອກໄປເຖິງ ໄປຮອດອັນໄຮ່ຊາວບ້ານກ່ອນນະ. ອໍ ໂທ້ ແຂ້ງຝົນ ປີນຜາ ມີຫຍັງຜ່ານໝົດເນາະ ໄອ້ຄູເນາະ. ອັນນີ້ຂອງແທ້ ຂອງແທ້ ການຜະຈົນໄພໃນປ່າ. ຄືຕອນນີ້ນະ ເຮົາເຫັນຕາດເນາະ ພຸ້ນ ເຫັນຕາດບໍ່? ແຕ່ວ່າເຂົ້າໄປບໍ່ໄດ້ ເພາະວ່າໂຕນີ້ຄ່ອນຂ້າງເລິກທີດຽວ. ພຸ້ນ ເຫັນໜ້ອຍໆໜຶ່ງເນາະ ໄປບໍ່ໄດ້. ໄດ້ຍິນສຽງຕາດມັນຕົກ ຕາດ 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 ຕາດ. ນີ້ເຫັນໜ້ອຍໜຶ່ງ ເຫັນໜ້ອຍໜຶ່ງ. ໂອ້ ສຸດຍອດ ສຸດຍອດ. ເປັນການຜະຈົນໄພຄັ້ງແລກຂອງຊີວິດແມ່ນບໍ່? ສຳລັບໄອ້ຄູ ກ້ອງອາດຈະມົວໆໜ້ອຍໜຶ່ງ ເພາະວ່າຝົນຕົກຢູ່ເນາະ ນ້ຳຕົກໃສ່. ໂອ້ ບັນຍາກາດສຸດຍອດເລີຍ ຢາກຂຶ້ນໄປທີ່ສຸດ ແຕ່ວ່າມັນຄ່ອນຂ້າງເລິກທີດຽວເນາະ ບໍ່ມີທາງຂຶ້ນຫັ້ນນະ. ດຽວເຮົາຊິຂຶ້ນໄປຂ້າງບົນແລ້ວກໍຖ່າຍລົງມາ. ນີ້ເຫັນບໍ່ຫັ້ນນະ ອະໂລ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  ນ້ຳ ພໍດີຝົນຕົກແລ້ວກໍນ້ຳນອງ ແລ້ວກໍມັນຫຼາຍຂຶ້ນ ແລ້ວກໍ ໂອ້ ໂຄດສຸດຍອດເລີຍ. ຮະ ຍິນ ໄປ ເດີນທາງຕໍ່ ຂຶ້ນໄປນີ້. ທາງຫຼັງຂອງພວກເຮົາໃນຕອນນີ້ເນາະ ມັນຄືຕາດ ທຸກຄົນເຫັນບໍ່? ໄອ້ຕູ້ປິ່ນມາ ໂອ້ ສຸດຍອດ. ຄັນຕົກເຂົ້າໄປຂ້າງໃນນີ້ບໍ່ເຫັນຫຍັງເລີຍເນາະ ບໍ່ເຫັນບໍ່? ຈາກທີ່ເຮົາໃຊ້ເວລາເດີນທາງກວ່າ 2 ຊົ່ວໂມງເນາະ ປົກກະຕິກໍຊົ່ວໂມງກວ່າໆ ແຕ່ວ່າມື້ນີ້ຝົນຕົກ ແລ້ວກໍຄ່ອນຂ້າງລຳບາກນະ ເດີນລຳບາກເນາະ. ຫຼັງຈາກທີ່ໃຊ້ເວລາ 2 ຊົ່ວໂມງກວ່າໆ ແລ້ວກໍມາເຖິງນີ້ເນາະ ໄຮ່ຂອງຊາວບ້ານເຂົາ ເຮົາຊິພັກຜ່ອນຢູ່ນີ້ ເຮັດອາຫານກິນກ່ອນ. ໄອ້ຄູເປັນຈັ່ງໃດ? ຄວາມຮູ້ສຶກດີໃຈບໍ່? ເດີນທາງມາຈົນຂາລອຍໝົດເນາະ ພີ່ນ້ອງເອີຍ. ຮອດແລ້ວ. ເຮົາຈະໄປກະທ່ອມຫັ້ນ ແລ້ວກໍເຮັດອາຫານກິນ ເພາະວ່າມີທີມງານຂອງເຮົາກັບໄປກ່ອນລະ. ເຮົາເດີນຊ້າ ເຮົາຊ້າໂພດເນາະ. ໂອ້ ເຂົາບອກວ່າຟ້າຫຼັງຝົນສວຍງາມສະເໝີເນາະ. Sky always beautiful after rain. ເຫັນຄວັນໄຟອອກມາຈາກກະທ່ອມແລ້ວ ສະແດງວ່າເຂົາເຮັດອາຫານຢູ່. ເຮົາຊິເກັບຜັກເຕົ້າມີຫຍັງເອາະໃສ່ອັນນັ້ນນະ. ຮະ? ອາຫຸມລະ ເຫັດມອດ ແກງໃສ່ອັນ ເອາະໃສ່ໃບຜັກເຕົ້າມີຫຍັງຫັ້ນນະ. ແຊບເດ້. ໂອ້ ອັນນີ້ ເກັບໄປບໍ່? ອັນນີ້ຄືອາຫຸມເນາະ ເຫັດມອດ. ໄປໆ ບໍ່ເປັນຫຍັງ ຮ້ອນ ບໍ່ແມ່ນຮ້ອນ ໜາວ. ໂອ້ ຍັງ ຄືຕອນນີ້ເຮົາມາຮອດນີ້ ກະທ່ອມຂອງເຮົານີ້ແຫຼະ ແລ້ວກໍເຮົາຊິໄປຫຍັງອີກຄູ? ໄປເກັບຜັກ. ເຮົາຊິໄປເກັບຜັກເນາະ ກິນສາລີເອົາແຮງໜ້ອຍໜຶ່ງແລ້ວ. ມາ ມາ ຂ້ອຍເກັບກັບມາກ່ອນ. ນີ້ ອັນນີ້ ໄອ້ຄູຕິດໃຈເຫັດມອກນີ້ ເຫັດມອດເນາະ ຫຼາຍສຸດ. ໂອ້ ຫຼາຍ ແຊບສຸດອັນນີ້ ນີ້ ໝົກກິນ. ນີ້ຄືເຫັດມອກ ເຫັດມອດເນາະ ໝົກກິນ ຫຼືວ່າແກງໃສ່ອັນນັ້ນນີ້ ແຊບສຸດ. ໄປ ມາ ລຳບາກສຸດເນາະ. ເປັນແນວໃດ? ມ່ວນ. ໄປ ມ່ວນ ບໍ່ຕ້ອງປ່ຽນໃຈເດີ. ເຮົາຊິໄປເກັບຜັກເຕົ້າ ຜັກອຶກ່ອນ ຟັກທອງຫັ້ນນະ ແຕ່ວ່າຕ້ອງໄປ ໝາກອຶ ຟັກທອງ ແຕ່ວ່າເຮົາຕ້ອງໄປອັນ ຂໍນຳເຈົ້າຂອງກ່ອນ. ໄດ້ຍິນວ່າເຈົ້າຂອງເຂົາເສຍຫຍ້າຢູ່ເທິງນີ້ເນາະ ລ້ຽງໝູປ່າອີກ. ນີ້ໝູປ່າ ໝູປ່າ. ລ້ຽງໝູປ່າ ໝູປ່າຂອງໝູ່ບ້ານບໍ່ຈັກ. ບັນຍາກາດໂຄດດີ ໂຄດດີ. ໂອ້ ອັນນີ້ອາດຈະເປັນຄລິບສຸດທ້າຍທີ່ເຮົາຈະຢູ່ໃນປ່ານີ້ເນາະ. ຫຼັງຈາກນີ້ກໍເຮົາກໍຈະໄປສົ່ງໄອ້ຄູອອກຈາກປ່າ ກັບໄປຍັງໝູ່ບ້ານ. ສົມໃຈແລ້ວເນາະໄອ້ຄູເນາະ. ແຂ່ງຝົນ ປີນຜາຂຶ້ນເຂົາ ຄົບສຸດ. ບາງທີກໍແບບການທີ່ເຮົາໄດ້ເຮັດອັນໃດແບບສິ່ງໃໝ່ໆ ມັນກໍເປັນປະສົບການເດ້ ເປັນປະສົບການດີໆ ແລ້ວກໍໄດ້ຄວາມຮູ້ໃໝ່ໆນະ. ບາງເທື່ອກໍອາດຈະເປັນຄັ້ງສຸດທ້າຍທີ່ຢາກມາ ຫຼືບາງເທື່ອຕິດໃຈກໍຢາກມາອີກຫັ້ນນະ ເປັນປະສົບການໃໝ່ໆ. ແຕ່ວ່າຄືຄົນໃນເມືອງແບບນີ້ ໜ້າຝົນເຮົາບໍ່ແນະນຳເນາະ ໜ້າຝົນບໍ່ແນະນຳ ເພາະວ່າມັນຄ່ອນຂ້າງລຳບາກ ແລ້ວກໍອັນຕະລາຍ ໃຫ້ມາຊ່ວງໜ້າໜາວ ກາງເຕັນນອນກິນຫັ້ນນັ້ນ. ອໍ ມາໃສ່ຕູ້ ມາໃສ່ຕູ້ ເອົາ ມາໃສ່ຕູ້ ຢ່າຢູ່ ຢ່າໄດ້ ຢ່າຢູ່ ຢ່າ ເຮົາຈະຢ່າມາພາກໂອຄືຊິເມຍ ຢູ່ຈະຢ່າຄູມາ. ຄືພໍ່ມາ ເອົາມືມານີ້ເນາະ ເອົາມືມານີ້ເນາະ ແຕ່ລະເດອະ. ຢູ່ຫາຢາ. ຢູ່ຈຸດຢານ ຢູ່ຈຸດຢານຄູມາ. ນີ້ເຮົາມາຂໍ ວິມາຢູ່ມາ ເຂົາກຳລັງເສຍຫຍ້າຢູ່ ເຈົ້າຂອງສວນເນາະ ເຈົ້າຂອງໄຮ່. ເອົາເກັບຜັກເຕົ້ານີ້ ໂອ້ ສຸດຍອດເລີຍປູ ໂຕນີ້ນີ້ ໂອ້ຍ ບໍ່ຕ້ອງໃຫ້ເວົ້າ ຄວາມອະລ່ອຍຂອງມັນ. ອາດຈະຢູ່ລະມື ຜັກບົ້ງນີ້. ນີ້ ອັນນີ້ແຮງແຊບ ໄປກັບຈຽວ ໂອ້ ມັກມັນອ່ອນໆ. ອ່ະ ຄັບ ເອົາຮ້ອຍໝູ. ໂອ້ຍ ເຢັນໄໝ ມີຫຼາຍຢູ່. ໂອ້ຍ ບໍ່ຕ້ອງຮຽກ. ນີ້ຄືຜັກເຕົ້າ ໄອ້ຍະ ໄອ້ ໄປເບິ່ງໄດ້ຫຼາຍລະ ທາງນີ້ ທາງນີ້ ທາງນີ້. ນີ້ຄືກິດຈະກຳໃນການເກັບປາ ເກັບປາ ເກັບຜັກ. ມາ ມາ ເກັບຜັກຊິໄປແກງກ່ອນ ພີ່ນ້ອງ ຄ່ອຍໆ. ຄວາມຝັນຂອງຂ້ອຍທີ່ເຄີຍເວົ້າໃຫ້ຟັງເນາະ ຢາກມີໄຮ່ກວ້າງໆ ສັກ 4-5 ໄຮ່ ແລ້ວກໍ ບໍ່ແມ່ນ 4-5 ໄຮ່ 20 ໄຮ່ ແລ້ວກໍມີປືນແກັບຍາວໆ ກະບອກໜຶ່ງ ແລ້ວກໍເມຍອ້ວນໆ ແລ້ວກໍທຳກະທ່ອມເລັກໆ ໄວ້ບົນເຂົາ ແລ້ວສ່ຳນີ້ແຫຼະ ຄວາມຝັນໃກ້ໆ ຈະເປັນຈິງແລ້ວນະ. ນີ້ ຕອນນີ້ເຮົາຊິເຮັດເມນູເອາະກະຮອກໃສ່ໃບຟັກທອງ ແລ້ວກໍໃບອັນໝາກເຕົ້າເນາະ. ນີ້ແຫຼະ ຕ້ອງອັນນັ້ນກັນ ຕ້ອງສັບໃຫ້ໝຸ່ນໆ ໜ້ອຍໜຶ່ງ ແລ້ວກໍຈະໄປຂົ້ວມັນແຮມໆ ແລ້ວຈຶ່ງເອົານ້ຳໃສ່ທີຫຼັງ. ນີ້ ຕອນນີ້ມາປ່ຽນບັນຍາກາດຢູ່ທີ່ກະທ່ອມເລັກໆ ໃນໄຮ່ຂອງຊາວບ້ານ. ອຸຈອງອະໄລ ກາມາເນາະ. ນີ້ຄືເຮົາມາປ່ຽນບັນຍາກາດມາກິນຢູ່ຖຽງໄຮ່. ນີ້ ແມ່ຄູ ກັບເຂົ້າເຈົ້າ ເຂົ້າເຈົ້າໃສ່ໝໍ້ ແມ່ນຫຍັງ ໝໍ້ກາ. ໝົກອັນນັ້ນບໍ່ສຸກຫວາ? ລອງຊີມອັນນີ້ເບິ່ງ. ເອົາ ຊີ້ນຮອກມັນແຊບສຸດແລ້ວ ຍັງບໍ່ມັກອີກ. ດາຫອມມາ ກິນຄືນແບະຍັງແບະ ບໍ່ ຕຶກຍຳຊື່ໆ. ເດທີ່ດູບັງຮະ. ເອົາ ຄຸດູແມ່ ມືສະດວກ. ນົມມັນຊິນະຄຸນ. ເອົາຂຶ້ນໃຫຍ່ ຂຶ້ນ ຂຶ້ນ. ອັນນີ້ຈະເປັນອາຫານມື້ສຸດທ້າຍທີ່ເຮົາຈະກິນຢູ່ປ່ານີ້ເນາະ. ອັນນີ້ກໍບໍ່ແມ່ນປ່າດອກ ເປັນໄຮ່ ເປັນຖຽງໄຮ່. ອັນນີ້ໝົກແມ່ນຫຍັງປູ? ໝົກເຫັດ. ສຸກແລ້ວຕິ ມັນໜາບໍ່? ສ່ຳພໍເດ້ ສຸກແລ້ວຕິ. ໃຫ້ມັນ ຊີມເບິ່ງ ຊີມເບິ່ງ. ບໍ່ເລີຍເດີ. ເອົາກິນແດ່ມານະ. ເອົາສົດແກງເບິ່ງ ແຊບ ແຊບ. ດໍຈະອຶດໍ ແລ້ວມັນຈະເຮົານີ້ເອງ ມັນຄືຫຍັງ? ແຊບຢູ່. ຈ້ະ ເຮົາກໍຈະກັບແລ້ວເນາະ. ນີ້ເປັນມື້ສຸດທ້າຍຂອງການຢູ່ໃນປ່າ. ຕອນນີ້ເຮົາກໍຈະອອກຈາກປ່າໄປ ໄປບ້ານ. ຄ່ອນຂ້າງລຳບາກເດີພີ່ນ້ອງເອີຍ ເວລາຊ່ວງໜ້າຝົນແບບນີ້. ໄດ້ຍິນສຽງຫຍັງ? ສຽງປືນແມ່ນບໍ່? ຕ້ອງເດີນທາງອີກປະມານ30 ນາທີ ເຖິງຈະຮອດບ່ອນທີ່ເຮົາເອົາລົດປະໄວ້ເນາະ. ບໍ່ແນ່. ໂອເຄທຸກຄົນ ຕອນນີ້ເຮົາຊິກັບໄປເນາະ ແລ້ວກໍເປັນຄລິບສຸດທ້າຍທີ່ເຮົາມາໃຊ້ຊີວິດຢູ່ໃນປ່າເປັນເວລາກວ່າ2 ວັນ 2 ຄືນ ເປັນມື້ທີສາມເຮົານີ້ເນາະ. ໂອເຄ ສຳລັບຄລິບນີ້ກໍຊິມີປະມານນີ້ເນາະ. ຄັນຜູ້ໃດມັກກໍຢ່າລືມໄປກົດໄລກົດຕິດຕາມໃຫ້ຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍ. ຕອນນີ້ເຮົາເດີນທາງກັບໄປກ່ອນ. ບາຍຄູ. ບາຍ. ແລ້ວກໍເຈີກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ໄປກ່ອນທຸກຄົນ. ເດີນເຂົ້າປ່າອີກແລ້ວ. ອັນນີ້ເດີນເຂົ້າປ່າ. ອັນໜຶ່ງຈະເດີນເຂົ້າປ່າ.